າຍດີ ສູນຄວາມງາມເຈນນີ ສະບາຍດີລູກຄ້າທຸກໆທ່ານເນາະ. ມື້ນີ້ເຮົາໄດ້ມາເຈີກັນອີກຄັ້ງໜຶ່ງເນາະ ແລ້ວໄດ້ເຈີກັບລູກຄ້າທີ່ເຂົ້າມານຳໃຊ້ບໍລິການທາງສູນຂອງພວກເຮົາ ເອີ້ນວ່າລູກຄ້າຊື່ນາງຝົນເນາະ ທີ່ວ່າເຂົ້າມານຳໃຊ້ບໍລິການຄັ້ງທີສາມແລ້ວເນາະ. ໂດຍ ສະບາຍດີເອື້ອຍເນາະ ນີ້ເອື້ອຍອັນນ່າເຂົ້າມານຳໃຊ້ບໍລິການໃດເຈົ້າ? ມື້ນີ້ມາສີດອັນຕົ້ນແຂນ ເພາະວ່າຄືເອື້ອຍຫັ້ນຊື້ໝົດເປັນຄອດເນາະ ແຕ່ວ່າໜ້າທ້ອງຫັ້ນມັນລົງແລ້ວ ເອື້ອຍກໍເລີຍວ່າມື້ນີ້ມາເຮັດແຕ່ຕົ້ນແຂນ ມັນຮູ້ສຶກວ່າເທື່ອນີ້ເປັນເທື່ອທີສາມ ແຕ່ວ່າຮູ້ສຶກວ່າດີຫຼາຍ ໂດຍ ກໍເລີຍວ່າແນະນຳໝູ່ມາ. ໂອ້ ໂດຍ ມື້ນີ້ເອື້ອຍໄດ້ແນະນຳໝູ່ມານຳໃຊ້ບໍລິການອັນນ່າ ກ່ຽວກັບລະລາຍໄຂມັນ. ໂດຍ. ໂອ້ ເຈົ້າ ສະບາຍດີເອື້ອຍເນາະ. ໂດຍ ຂໍຖາມແດ່ເອື້ອຍຊື່ຫຍັງເຈົ້າ? ເອື້ອຍຊື່ເພັດ. ເອື້ອຍຊື່ເພັດເນາະ. ໂດຍ ສາເຫດໃດທີ່ວ່າໃຫ້ເອື້ອຍຕັດສິນໃຈທີ່ວ່າເຂົ້າມານຳໃຊ້ບໍລິການທາງສູນຂອງພວກເຮົາ ສະເພາະແມ່ນອັນສີດລະລາຍໄຂມັນເຈົ້າ? ສາເຫດທີ່ເຂົ້າມາເນາະ ເພາະວ່າໜ້າທ້ອງມັນໃຫຍ່ ເພາະວ່ານ້ອງມັກກິນເບຍ ວ່າຊັ້ນຊະ ມັກກິນເບຍຫຼາຍ ບາດນີ້ເຫັນໝູ່ເຮັດເຄື່ອງງາມ ກໍເລີຍຖາມໝູ່ນະ ໝູ່ເຄີຍຊວນມາແລ້ວ ແຕ່ບໍ່ກ້າຕັດສິນໃຈມາ ແຕ່ວ່າເທື່ອນີ້ໜ້າທ້ອງມັນໃຫຍ່ກວ່ານົມ ວ່າຊັ້ນຊະ ກໍເລີຍຕັດສິນໃຈມານຳໝູ່ລົງທະບຽນເລີຍ. ໂອ້ ເຈົ້າ ເຈົ້າ ອັນນ່າ ກ່ອນທີ່ວ່າເອື້ອຍຍັງບໍ່ຢາກເຂົ້າມາ ເອື້ອຍຍັງຢ້ານແບບວ່າມີຜົນຂ້າງຄຽງບໍ່ ຫຼືວ່າຈັ່ງໃດ? ໂອ້ຍ ຢ້ານ ບາດນີ້ມາຖາມໝູ່ວ່າ ໝູ່ວ່າບໍ່ມີບັນຫາຫຍັງ ບໍ່ເຈັບ ສະບາຍ ແລ້ວກໍລົງ ວ່າຊັ້ນຊະ ກໍເລີຍຕັດສິນໃຈເຂົ້າມາເລີຍ. ແມ່ນ ໂອ້ ເຈົ້າ ເຈົ້າເນາະ. ທີ່ວ່າກ່ອນອື່ນເນາະ ຂໍຂອບໃຈທີ່ວ່າເອື້ອຍຝົນທີ່ວ່າໄດ້ແນະນຳໝູ່ຄູ່ທີ່ວ່າເຂົ້າມານຳໃຊ້ບໍລິການທາງສູນຂອງພວກເຮົາ. ນອກຈາກນັ້ນເນາະ ກໍຂອບໃຈລູກຄ້າທັງສອງຄົນທີ່ວ່າໝັ້ນໃຈເຂົ້າມານຳໃຊ້ບໍລິການ ແລ້ວມີຫຍັງກໍໃຫ້ຄວາມເຫັນທາງອັນສູນຂອງພວກເຮົາເລີຍເນາະ. ຂອບໃຈຫຼາຍໆ. ໂດຍ ຂອບໃຈ. ໂດຍ ຍັງສຳລັບລູກຄ້າອັນນ່າທີ່ສົນໃຈກ່ຽວກັບບໍລິການສີດລະລາຍໄຂມັນເນາະ ບໍ່ໃຫ້ລັງເລໃຈເນາະ ສາມາດຝາກເບີໂທເຂົ້າມາທາງສູນຄວາມງາມເຈນນີສະປາເນາະ ເພື່ອທີ່ວ່າໄດ້ຮັບຄຳປຶກສາລະອຽດຈາກທ່ານໝໍ ແລະ ຈາກພະນັກງານທາງສູນຄວາມງາມເຈນນີສະປາຂອງພວກເຮົາເນາະເຈົ້າ ສະເພາະແມ່ນສີດລະລາຍໄຂມັນເຈົ້າ. ສະບາຍດີ.